ສະບາຍດີທຸກຄົນ, ມື້ນີ້ຢູ່ກັບຂ້ອຍ ຫຳມອຍສະປອຍໜັງ. ມື້ນີ້ຂ້ອຍຈະມາສະປອຍໜັງເລື່ອງ ລາຍ ປີ 2014. ເປີດເລື່ອງມາທີ່ ລີອາ ຍິງທີ່ກຳລັງຕັ້ງທ້ອງ, ຈູນ ແຟນທອມ ແລະ ລາຍ ລູກສາວຂອງທັງສອງ. ພວກເຂົາກຳລັງມາເບິ່ງອາພາດເມັນຫຼັງໃໝ່. ນາຍໜ້າພະຍາຍາມເຊຍໃຫ້ທັງສອງຊື້ຫ້ອງນີ້, ໃນຂະນະທີ່ລາຍກໍແລ່ນຫຼິ້ນໄປທົ່ວຫ້ອງ, ເຮັດໃຫ້ລີອາຕ້ອງຄອຍເອີ້ນຫາ. ຄາເລັນ ນາຍໜ້າ ແນມເບິ່ງທ້ອງຂອງລີອາແປັບດຽວກໍຮູ້ໄດ້ວ່າລາວຕັ້ງທ້ອງ. ຈູນ ເບິ່ງຄືລາວອາລົມບໍ່ດີປານໃດທີ່ລີອາຕັ້ງທ້ອງເດັກຜູ້ຍິງ. ລີອາສຳຫຼວດໄປທົ່ວຫ້ອງ ແລະ ກໍແນມອອກໄປນອກປະຕູ, ກໍໄດ້ເຈີກັບນາງສາວງາມຄົນໜຶ່ງຢືນສູບຢາຢູ່, ເຊິ່ງລາວກໍຄືແກ້ງນາງແບບສາວຫ້ອງທາງເທິງນີ້ເອງ. ໃນທີ່ສຸດ ຈູນກໍຕົກລົງທີ່ຈະຊື້ຫ້ອງນີ້, ແຕ່ລີອາກໍຍັງໜັກໃຈຢູ່ວ່າຈູນຈະຫາເງິນມາແຕ່ໃສ, ຈະຈ່າຍຄ່າເຊົ່າພໍບໍ່? ແຕ່ຈູນກໍບອກວ່າບໍ່ຕ້ອງເປັນຫ່ວງ, ເພາະວຽກທີ່ເຮັດຢູ່ຫ້ອງອັດຂອງລາວກຳລັງໄປໄດ້ດີ. ຂະນະທີ່ລີອາກຳລັງລອກວໍເປເປີຫ້ອງອອກຢູ່, ລາວກໍແປກໃຈ ເພາະວໍເປເປີ